ະບາຍດີ. ເອົາ ວັນນີ້ເຮົາມາໄລ່ຫົວໜ່ວຍເນາະ, ປ່ຽນຫົວໜ່ວຍເນື້ອທີ່ ໂດຍສະເພາະແມ່ນເຮັກຕາມາເປັນໄຮ່ ແລ້ວກະໄຮ່ມາເປັນເຮັກຕາເນາະ ຫຼືວ່າຕາແມັດມາເປັນເຮັກຕາ ວ່າມັນຊິໄດ້ແນວໃດ. ເຮົາມາເບິ່ງກໍລະນີທີໜຶ່ງເນາະ, ເນື້ອທີ່ເຮັກຕາ ໝາຍຄວາມວ່າ 100 ແມັດຄູນ 100 ແມັດ ເທົ່າກັບ 10,000 ຕາແມັດ ເທົ່າກັບ 1 ເຮັກຕາເນາະ. ອັນນີ້ແມ່ນເນື້ອທີ່ເຮັກຕາ. ບາດນີ້ 40 ແມັດຄູນ 40 ແມັດ ເທົ່າກັບ 1,600 ຕາແມັດເນາະ ເທົ່າກັບ 1 ໄຮ່ເນາະ. ອັນນີ້ແມ່ນຫົວໜ່ວຍໄຮ່ ໂຕນີ້ແມ່ນເຮັກຕາ. ບາດນີ້ 1 ເຮັກຕາ 1 ເຮັກຕາ ມັນຊິເທົ່າກັບຈັກໄຮ່ເນາະ? ເທົ່າກັບຈັກໄຮ່? 1 ເຮັກຕາຊິເທົ່າກັບຈັກໄຮ່? ເຮົາກໍເອົາມາຫານເນາະ. 1 ເຮັກຕານີ້ເທົ່າກັບ 10,000 ຕາແມັດ. ບາດນີ້ 1 ໄຮ່ເທົ່າກັບ 1,600 ຕາແມັດ. ເອົາມາຫານກັນເນາະ, ເອົາມາຫານກັນ. ເອົາ 10,000 ຕາແມັດມາຫານໃຫ້ 1,600 ເນາະ, ມັນອອກຢູ່ 6.25 ເນາະ. ອັນນີ້ອາຈານໄດ້ມາແລ້ວເນາະ. ສະແດງວ່າ 1 ເຮັກຕາເທົ່າກັບ 6.25 ໄຮ່ເນາະ. ແຕ່ວ່າກໍມີບາງຄົນຕອບງ່າຍໆວ່າ 1 ເຮັກຕາເທົ່າກັບ 6 ໄຮ່ເນາະ, ແຕ່ວ່າຕົວຈິງແລ້ວມັນປະມານ 6.25 ໄຮ່ ຫຼືວ່າ 6 ໄຮ່ກັບອີກ 400 ຕາແມັດເນາະ. ບາດນີ້ມາເບິ່ງການປ່ຽນເນາະ, ການປ່ຽນຫົວໜ່ວຍ. ຕົວຢ່າງວ່າ 10 ໄຮ່ ຈະມີຈັກເຮັກຕາເນາະ? ຢາກຮູ້ວ່າ 10 ໄຮ່ຊິມີຈັກເຮັກຕາ, ກໍວິທີໄລ່ງ່າຍໆເນາະ, ເຮົາກໍປ່ຽນໄຮ່ມາເປັນຕາແມັດກ່ອນກໍໄດ້ເນາະ. 10 ໄຮ່ນີ້ເທົ່າກັບເອົາ 1,600 ຕາແມັດມາຄູນໃຫ້ 10 ເພາະວ່າ 1 ໄຮ່ແມ່ນ 1,600 ກໍເທົ່າກັບ ໄລ່ແບບນີ້ກໍໄດ້ເນາະ. ມັນກໍຊິມີຫຼາຍວິທີໄລ່ 16,000 ຕາແມັດ ນີ້ ປ່ຽນມາເປັນຕາແມັດກ່ອນເນາະ. ແຕ່ວ່າຕົວຈິງອາດຊິມີຫຼາຍວິທີຢູ່ ວິທີໄລ່. ຫຼັງຈາກໄລ່ແລ້ວ ເຮົາກໍ ຄັນຊິປ່ຽນເປັນເຮັກຕາ ເຮົາກໍເອົາໂຕນີ້ມາຫານໃຫ້ 10,000 ຕາແມັດເນາະ. 16,000 ມາຫານໃຫ້ 10,000 ຕາແມັດ ມັນກໍຊິເທົ່າກັບ ເອົາໂຕນີ້ມາຫານເນາະ ມາສ່ວນໃຫ້ 10,000 ຕາແມັດ ກໍຊິອອກຢູ່ 1.6 ເຮັກຕາເນາະ ເທົ່າກັບ 1.6. ສະແດງວ່າ 10 ໄຮ່ນີ້ ເທົ່າກັບ 1.6 ເຮັກຕາ. ອັນນີ້ແມ່ນປ່ຽນໄຮ່ມາເປັນເຮັກຕາ ແມ່ນເຮົາຈະໄລ່ແບບນີ້ເນາະ. ບາດນີ້ປ່ຽນເຮັກຕາມາເປັນໄຮ່ ປ່ຽນອີກ ຕົວຢ່າງວ່າ 4 ເຮັກຕາ ຊິເທົ່າກັບຈັກໄຮ່ເນາະ? ກະປ່ຽນ ຫຼືເຮົາຊິຈື່ເອົາວ່າ 1 ເຮັກຕາເທົ່າກັບ ຈື່ເອົາໂຕນີ້ກໍໄດ້ 1 ເຮັກຕາເທົ່າກັບ 6.25 ໄຮ່. ອ້າວ ຈື່ແບບນີ້ກໍໄດ້. ບາດນີ້ 4 ເຮັກຕາກໍເອົາ 4 ມາຄູນ ຄູນໂຕນີ້ ກໍອອກມາວ່າ 4 ເຮັກຕາຊິມີຈັກໄຮ່ເນາະ. ເຮົາມາຄູນກັນ ກໍຊິຖືກຢູ່ປະມານ 4 ເຮັກຕາ ກໍເອົາມາຄູນ 6.25 ກໍອອກຢູ່ 25 ໄຮ່ເນາະ. 4 ເຮັກຕາເທົ່າກັບ 25 ໄຮ່ ເພາະວ່າ 1 ເຮັກຕາເທົ່າກັບ 6.25. ບາດນີ້ 4 ເຮັກຕາກໍເອົາ 4 ມາຄູນນີ້ ກໍອອກຢູ່ 25 ໄຮ່ເນາະ. ໄລ່ງ່າຍໆ ນັ້ນນະເນາະ.